ທັກທາຍສະບາຍດີທຸກຄົນ ພໍ້ກັນຄືເກົ່າເນາະທຸກຄົນ. ຄ່ຳຄືນນີ້ກໍຍັງບໍ່ທັນໄດ້ຫຼັບໄດ້ນອນເດີ ເປັນໄປຕາມທີ່ຕັ້ງເປົ້າໄວ້ເນາະທຸກຄົນ. ພໍ່ຄອມເທພື້ນເຮືອນສຳເລັດເນາະ ສຳລັບການເທພື້ນ ແຕ່ວ່າການຂັດໜ້ານີ້ຍັງບໍ່ທັນສຳເລັດ. ມື້ນີ້ຢູ່ກັນໄປເດິກໆ ຍາວໆເລີຍ. ຫຼັງຈາກທີ່ພໍ່ຄອມເພິ່ນເທພື້ນເຮືອນແລ້ວເນາະ ຕາມແຜນແມ່ນຈະໄດ້ຈັດແຈງເຄື່ອງໃຊ້ຂອງສອຍໃນຕະລຸ່ມຕະລ່າງນີ້ໃຫ້ມັນເປັນລະບຽບເນາະທຸກຄົນ. ແລ້ວກະເຖົ້າແມ່ກະຊິໄດ້ລົງມານອນຫ້ອງນອນໃໝ່ຂອງເພິ່ນແລ້ວ. ແວັກນີ້ເນາະ ແວັກຫ້ອງນີ້ມັນຄ່ອຍ ງົບປະມານບໍ່ພໍ ເທພື້ນຊຸດກ່ອນ ກໍເລີຍຊຸດນີ້ເອົາມາຖົມໃຫ້ເຕັມເລີຍ. ສ່ວນພໍ່ຄອມກະຍັງພຸ້ນ ເຫັນຢູ່ບໍ່ເນາະທຸກຄົນ ພຸ້ນ ຂັດພື້ນຢູ່ຈວດໆເນາະ. ບັນຍາກາດຄ່ຳຄືນນີ້ກະໜາວແຮງ ລົມຖັງມາເປັນຫົວເປັນຫົວ ຈົນອັນໄດ້ເອົາອັນຜ້າຕັ່ງມາບັງລົມໄວ້. ແມ່ຄອມກະຢູ່ຊ່ອຍພໍ່ຄອມເນາະ ຊ່ອຍສ່ຳຊ່ອຍໄດ້ ສ່ຳແມ່ຍິງຫັ້ນແຫຼະເນາະ ເຮັດອີ່ຫຍັງກະບໍ່ເປັນພໍມາກມາຍດອກ. ຖ້າໂຮຍປູນ ໂຮຍປູນໃສ່ໜ້າພື້ນເຂດນີ້ເນາະ ເຂດເສົາຂຶ້ນມານີ້. ແຕ່ວ່າດຽວນີ້ອັນນ່າ ໜ້າດິນຍັງບໍ່ທັນໄດ້ສະໝັ່ງ ໜ້າດິນບໍ່ທັນສະໝັ່ງ ຍັງອັນນ່າ ເຂົ້າໄປບໍ່ໄດ້ຈັກໜ້ອຍກ່ອນ ຖ້າດິນກ້າມກ່ອນຈັກໜ້ອຍ ແລະຈັ່ງຊິອັນນ່າ ເຂົ້າໄປໂຮຍປູນໃຫ້ພໍ່ຄອມເນາະ. ສຳລັບຄ່ຳຄືນນີ້ກໍເປັນຄືນວັນເພັງເນາະ 15 ຄ່ຳ ເດືອນ 3 ລາວ ເຊິ່ງກົງກັນກັບງານບຸນພະທາດໂພນເນາະທຸກຄົນ ທີ່ຫຼາຍໆຄົນກະໃຫ້ຄວາມເຄົາລົບນັບຖື ສັກກາລະບູຊາ. ບັນຍາກາດຢູ່ບ້ານແມ່ຄອມໃນຍາມຄ່ຳຄືນກະຊິງຽບສະຫງົບເນາະ ເພາະວ່າບ້ານແມ່ຄອມ ເຮືອນແມ່ຄອມເປັນເຮືອນທີ່ແບບຢູ່ຫ່າງກັນເນາະ ຢູ່ຫ່າງໆກັນ ເຮືອນບໍ່ໄດ້ຈຸຫຼັງຄາວ່າຊັ້ນຊະ. ສຳລັບການເຮັດຫ້ອງນອນໃໝ່ໃຫ້ເຖົ້າແມ່ ຫຼືວ່າຕໍ່ເຕີມບ້ານນີ້ແມ່ນເລີ່ມຕົ້ນເຮັດມາຕັ້ງແຕ່ຊ່ວງເດືອນອັນນ່າ ຕຸລາພຸ້ນໃດ໋ທຸກຄົນ ຕຸລາເນາະ ຊ່ວງກ່ຽວເຂົ້າເລີຍ. ເພາະວ່າເຮັດຄົນດຽວເນາະ ເຮັດຄົນດຽວມັນກະໜ້າວຽກອາດຊິເດີນຊ້າ. ແມ່ນຮູແມງຊອນດັນຂຶ້ນມາອີກແລ້ວບໍ່ເຖົ້າແນວນີ້? ຕອນນີ້ພໍ່ຄອມກຳລັງຂັດໜ້າເນາະ ກະເລີ່ມຕັ້ງແຕ່ຕັ້ງເສົາ ຕັ້ງແຕ່ຂຸດຂຸມພຸ້ນແຫຼະເນາະທຸກຄົນ ຂຸດຂຸມຕັ້ງເສົາພຸ້ນແຫຼະ. ແມ່ນພໍ່ຄອມເພິ່ນຈັດການຜູ້ດຽວເພິ່ນເລີຍເນາະ. ຈັ່ງວ່າອັນມີຄອມເມັນເຂົ້າມາວ່າ ຄົນ ສປປ ລາວ ເປັນຄົນຂະຫຍັນ ກໍຂອບບຸນຂອບຄຸນຫຼາຍໆເດີ. ເນື່ອງຈາກວ່າກຳລັງຊັບເຮົາມັນບໍ່ຫຼາຍເນາະ ເຮົາຕ້ອງໄດ້ເຮັດເອງ ທຸ່ມເຫື່ອເທແຮງໃສ່ເອງເນາະທຸກຄົນ ເພື່ອປະຢັດງົບໄວ້ຊື້ອຸປະກອນ. ສິ່ງໃດທີ່ເຮັດເອງໄດ້ກະລຸຍເອງ ຈັດເອງເລີຍເນາະ ນັບຕັ້ງແຕ່ເລີ່ມຂຸດຂຸມຕັ້ງເສົາ ແລ້ວກະເຮັດໂຄງມຸງຫຼັງຄາ ກໍ່ຝາໃສ່ວົງກົບ ເທພື້ນ. ໂອ້ຍ ມືດແຮງ ມືດກຶບໆ ເຫັນບໍ່ພີ່ນ້ອງ ພໍ່ຄອມເພິ່ນ ກ້ອງກໍບໍ່ຢາກແຈ້ງປານໃດ. ໂອ້ຍ ດັບປຶບອີກແລ້ວ. ຂັດພື້ນ ຂັດໜ້າພື້ນເຮືອນເນາະ ຫຼັງຈາກທີ່ປູນເລີ່ມແຫ້ງ. ອ້າ ກ້ອງກໍໄດ້. ສຳລັບແລງມື້ນີ້ກໍຈັກແມ່ນຈັກໂມງແລ້ວຊິແລ້ວເນາະທຸກຄົນ, ຢ້ານປະມານຕີ 1 ຕີ 2 ພຸ້ນແຫຼະນີ້ ເພື່ອຂັດໜ້າ. ຖືວ່າເປັນງານທີ່ເລັ່ງລີບເລັ່ງດ່ວນ ຟ້າວເນາະທຸກຄົນ, ຟ້າວຢາກແລ້ວ ຟ້າວຢາກເຮັດແນວໃໝ່. ເຮັດແນວໃໝ່ກໍເຮັດວຽກປະຈຳວັນແຫຼະເນາະ ເພາະວ່າເວລາມັນບໍ່ຄອງຄອຍຖ້າ. ມີໂອກາດມີເວລາກໍຟ້າວເຮັດຟ້າວຈັດ. ດຽວແມ່ຄອມໄປໂຮຍປູນກ່ອນທຸກຄົນ. ສຳລັບການໂຮຍປູນກໍຊິຄຸໆໄປຈັ່ງຊີ້ເລີຍເດ້ ເພາະວ່າຢາກໃຫ້ດິນມັນອັນນ່າ ສະໝັ້ງໄວ ໃຫ້ອັນປູນມັນດູດນ້ຳເນາະ. ໂຮຍຊິຫຼາຍໆແດ່ ເພາະວ່າອັນນ່າ ໂອ້ຍ ຄືມາລົງໝ່ອງດຽວແທ້ນີ້ ປຸ ລົມກໍປິວ ຖັງປູນຄວັນຢູ່ກຸ້ມໆ ໂອ້ຍ ຈະແມ່ນສາດ ປິວເຂົ້າໂຕເອງເບິດແຫຼະແນວນີ້. ນີ້ ສັດໄປເປັນກອງເລີຍ ໂອ້ຍ. ຊິໄດ້ເຍາະໆ ຍ່ອງໆ ເຂົ້າໄປອີກແລ້ວ ສະໝັ້ງແດ່ລະບໍ່ນໍ? ເນາະ ແຂງໄວຢູ່ໄດ໋ ແລ້ວກໍໄດ້ ປຸລົງບາດດຽວເລີຍ. ງານປູນນີ້ກໍບໍ່ເປັນດອກ ເຮັດໄປ ພໍໄດ້ຊ່ອຍພໍ່ຄອມຊື່ໆ ແຫຼະພີ່ນ້ອງເອີຍນີ້. ດຽວເພິ່ນມາຂັດມາຖູໃຫ້ເນາະ. ເອົາ ຂອບບຸນຂອບຄຸນທຸກໆກຳລັງໃຈເນາະທຸກຄົນ ທີ່ເຕີມເຕັມກັນເຂົ້າມາບໍ່ປະບໍ່ຖິ້ມເນາະ. ພົບພໍ້ກັນຄລິບໜ້າເດີທຸກຄົນເດີ. ມື້ນີ້ປະມານຕີ 1 ຕີ 2 ຈັ່ງຊິໄດ້ຫຼັບໄດ້ນອນເນາະ. ງານປູນບໍ່ຄືງານໄມ້ ຕ້ອງເລັ່ງເຮັດໃຫ້ທັນ. ຖ້າສົມມຸດວ່າມັນແຂງນີ້ ມັນກະລູບໜ້າບໍ່ໄດ້ເນາະ. ສູ້ໆ ສູ້ເພື່ອຢາກໃຫ້ແມ່ໄດ້ນອນຫ້ອງໃໝ່ ຢາກໃຫ້ເພິ່ນໃຊ້ຊີວິດແບບສະບາຍເນາະ ທຳທຸລະສ່ວນຕົວ ໄປມາສະດວກ.